ໂອ້ ມັກອ້າຍບຸນນຳ. ໂອ້ ເພິ່ນຖາມວ່າ ເຈົ້າບໍ່ເອົາຂ້ອຍແລ້ວ ຂ້ອຍຊິໄປເອົາຜົວຈີນປະເດີ ເພິ່ນວ່າແທ້. ໂອ້ ໄປເອົາເລີຍເດີ ໄປເອົາຜົວຈີນເລີຍເດີ. ເຈົ້າບໍ່ເອົາເງິນມັກຜົວຈີນ. ເອີ ຄັນບໍ່ເອົາເງິນຫາ ຈະໄປມັກຜົວຈີນ. ຄັນເຈົ້າບໍ່ເອົາເງິນ. ເອີ ຄັນເຂົາບໍ່ເອົາເພິ່ນມັກຜົວຈີນ. ໂອ້ ຕົ້ນຊາດເດ້ພີ່ນ້ອງເອີຍ. ຢາກຂຶ້ນ. ເອີ ໃສ່ກະດຸມເສື້ອໃຫ້ລູກອີກ. ເອົາຫອມແກ້ມເຂົາເດີ ເອົາຫອມແກ້ມເຂົາເດີ. ເບິ່ງນີ້ແຫຼະ. ຫອມແກ້ມເດ້ ຫອມແກ້ມ ຫອມແກ້ມ ຫອມແກ້ມ. ແມ່ ສົບອົກນີ້ ເປີດໂທລະສັບນະແມ່ ປິດເດ້. ເວີຍ ເອີ ແຕ່ງກໍຊິໄດ້ອັນນັ້ນນະແມ່ໃຫຍ່ຕື່ມເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ພີ່ນ້ອງເອີຍ ຄລິບນີ້ກໍເປັນຄລິບທີ່ບ່າວນຳເນາະ ຈະໄດ້ໄປຢາຍບັດເຊີນເນາະ ກໍຖືວ່າມື້ອື່ນກໍຈະກຽມເນາະ ກຽມທີ່ວ່າຫຼາຍໆຢ່າງພີ່ນ້ອງເອີຍເນາະ. ກໍຖືວ່າລໍຕ້ອນຮັບທີມງານບ່າວຕຽງ. ມື້ນີ້ກໍມີການອະນາໄມທາງໜ່ວຍງານພາກລັດຂັ້ນເທິງເພິ່ນ ຂັ້ນເມືອງເພິ່ນກໍລົງມາກວດງານໃນມື້ໜຶ່ງພີ່ນ້ອງເນາະ. ມື້ອື່ນກໍລົງມາຕື່ມເນາະ ມື້ຮືກໍລົງມາມື້ຮ່ວມງານພີ່ນ້ອງເອີຍ. ມື້ນີ້ກໍມາແນະນຳການທີ່ວ່າຈັດຕັ້ງອີ່ຫຍັງຕ່າງ ມື້ອື່ນກໍມາຕື່ມພີ່ນ້ອງເອີຍເນາະ. ແລ້ວກໍມື້ອື່ນຕອນເຊົ້າກໍຊິມີທາງນາຍບ້ານ ພ້ອມດ້ວຍຊາວບ້ານເນາະ ມາຈັດພິທີຊ່ວຍບ່າວບຸນນຳເນາະ. ສ່ວນບ່າວຕຽງນັ້ນກໍກຽມຈະເດີນທາງມາເດ້ພີ່ນ້ອງເອີຍ ເພິ່ນກໍມີພາລະກິດເດ້ເນາະ ເປັນໄຂ້ພີ່ນ້ອງເອີຍ. ເພິ່ນກໍຈັກຊິໄດ້ມາມື້ນີ້ ຫຼື ມື້ອື່ນ ແຕ່ວ່າເພິ່ນວ່າແນວໃດກໍຊິໄດ້ມາໃຫ້ໄດ້ ເພາະວ່າເຄື່ອງກຽມໄວ້ໝົດແລ້ວເນາະ. ພີ່ນ້ອງເອີຍເນາະ ແລ້ວພີ່ນ້ອງເອີຍເນາະ ກໍຖືວ່າ ໂອ້ຍ ພີ່ນ້ອງດີອົກດີໃຈເນາະ ຂອບບຸນຂອບຄຸນເດີ ທາງແມ່ບຸນລຽນ ບຸນນຳເນາະ ນີ້ພີ່ນ້ອງເອີຍ. ເພິ່ນສົ່ງເງິນມາຈຳນວນ 150 ຫຼຽນເນາະ ຫຼືວ່າ 150 ດອນ ເພິ່ນວ່າໃຫ້ບ່າວບຸນນຳເນາະ. ແຕ່ວ່າແມ່ນີ້ເພິ່ນຢູ່ທາງສະຫະລັດອາເມລິກາ ຢູ່ລັດຄາລິຟໍເນຍເນາະ. ກໍຖືວ່າເພິ່ນໄດ້ສົ່ງເງິນສົ່ງຄຳມາຈຳນວນ 150 ຫຼຽນພີ່ນ້ອງເນາະ. ຟັງສຽງເພິ່ນເນາະ. ສະບາຍດີລູກບຸນນຳ ອັນແມ່ສົ່ງເງິນໄປນີ້ 150 ດອນເດີ ອັນເຂົ້າລູກຫັ້ນ 100 ໜຶ່ງ ເຂົ້າລູກໄປ ແມ່ບໍ່ໄດ້ຊ່ອຍລູກປຸກເຮືອນປຸກຫຍັງນີ້ແຫຼະ 100 ດອນລາ 50 ດອນນັ້ນ ໃຫ້ຊື້ເຂົ້າເຮົາເຜົາຕ້ອງເລື່ອງຫັ້ນ ສ່ວນ 50 ດອນຫັ້ນນະ. ນີ້ພີ່ນ້ອງເນາະ ທາງແມ່ເພິ່ນກໍສົ່ງມາຈາກມະນີແກຣມເນາະພີ່ນ້ອງເນາະ. ນີ້ເພິ່ນສົ່ງມາຮອດເປັນທີ່ຮຽບຮ້ອຍເນາະ. ໂອ້ ພີ່ນ້ອງເອີຍ ແລ້ວກໍບ່າວບຸນນຳກໍຂອບບຸນຂອບຄຸນທາງແມ່ບຸນລຽນ ບຸນນຳເນາະ ທີ່ວ່າເພິ່ນສົ່ງເງິນມາ 150 ຫຼຽນ 50 ຫຼຽນນັ້ນເພິ່ນມອບໃຫ້ບ່າວບຸນນຳໄປຊື້ເຂົ້າໃຫ້ພີ່ນ້ອງເຜົ່າຕົງເຫຼືອງ. ພໍດີພີ່ນ້ອງ ພໍດີເຂົ້າໝົດເນາະ ກໍຈະໄດ້ໄປຊື້ເຂົ້ານີ້ມາໄວ້ກຽມເຮັດງານບຸນຕ້ອນຮັບແຂກເນາະ ຖືວ່າກຽມຂຶ້ນເຮືອນໃໝ່ ຍົກ ຫຼືວ່າມອບໂຄງການການກໍ່ສ້າງສຳເລັດ 100% ມອບໃຫ້ເຜົ່າຕົງເຫຼືອງນຳໃຊ້ຢ່າງຖືກຕ້ອງຕາມກົດໝາຍເນາະ ແລ້ວກະເປັນຂອງພີ່ນ້ອງເຜົ່າຕົງເຫຼືອງໂດຍຕົງ ແລ້ວກະຖືກຕ້ອງຕາມກົດໝາຍພີ່ນ້ອງເນາະ. ບ່າວບຸນນຳກໍຂອບບຸນຂອບຄຸນທຸກທ່ານທີ່ໃຫ້ກຳລັງໃຈບ່າວບຸນນຳມາໂດຍຕະຫຼອດຈົນເຖິງມື້ນີ້ເນາະພີ່ນ້ອງເນາະ. ພີ່ນ້ອງເອີຍ ຖືວ່າພາບບັນຍາກາດນັ້ນຈະເປັນແບບໃດເນາະ ບ່າວບຸນນຳຂໍເຊີນຊວນທຸກທ່ານໄປຮັບຊົມພາບບັນຍາກາດນັ້ນນຳກັນເນາະ. ກ່ອນຈະຮັບຊົມນີ້ ບ່າວບຸນນຳຂໍອວຍໄຊໃຫ້ພອນໃຫ້ທາງ FC ທຸກທ່ານຢູ່ດີມີແຮງເດີ ແລ້ວກໍພິເສດເນາະ ກໍເຈົ້າຂອງ ຫຼືວ່າເຈົ້າພາບໃຫຍ່ໃນຄລິບນີ້ເນາະ ກໍຄືທາງແມ່ບຸນລຽນ ບຸນນຳເນາະ. ຂໍໃຫ້ແມ່ຢູ່ດີມີແຮງ ປະສົບພົບພໍ້ແຕ່ສິ່ງທີ່ດີເນາະ ເງິນຄຳໃຫ້ໄຫຼກອງ ເງິນທອງໃຫ້ໄຫຼເຂົ້າ ຂໍໃຫ້ອາຍຸ ວັນໂນ ສຸຂັງ ພະລັງ ຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານດົນໆ ແລະ ຕະຫຼອດໄປເດີແມ່ເດີ. ຊ່ວຍລູກຊ່ວຍຫຼານໃນຄັ້ງນີ້ ຂໍໃຫ້ແມ່ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າດ້ວຍເທີ້ນ ສາທຸເນາະ. ຖືວ່າພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງ ແລະ ຮັບຊົມໄປພ້ອມກັນເນາະທ່ານຜູ້ຊົມເນາະ. ຖືວ່າພວກເຮົາໄດ້ເດີນທາງມາຮອດ ບ່ອນທີ່ຈະຊື້ເຂົ້າກັນແລ້ວເນາະ ພີ່ນ້ອງເນາະ. ໄປແວ່ເບິ່ງວ່າເຂົ້ານີ້ຈະງາມຫຼືບໍ່ງາມເນາະ ຈະອ່ອນຫຼືບໍ່ອ່ອນ. ເອ ເຮົາຊື້ໄປຊຸດແລ້ວນີ້ອ່ອນບໍ່ເນາະ? ບໍ່ອ່ອນຕິ? ບໍ່ອ່ອນຕິບໍ່? ນີ້ ອັນນີ້ເປົາໜຶ່ງແຂງ ເຮົາຊື້ຢູ່ຫັ້ນແຫຼະ. ເອີ ເບິ່ງ ເຮົາໄປຊື້ຮ້ານນັ້ນດີກວ່າເນາະ ເຮົາມາຄືຊື້ ເພາະອັນນີ້ເຮົາ ອັນນີ້ ອັນເຫັນເຂົາເປີດເຫັນຢູ່ໝໍ້ນີ້. ໂອ້ ແມ່ນບໍ່? ແມ່ນ ພີ່ນ້ອງເອີຍ ຫານ້ອງນົກຢູ່ນີ້ຖ້າເດີ ບ່າວບຸນນຳຈະລົງໄປສົ່ງບັດເຊີນເພິ່ນເນາະ. ອັນນີ້ເປັນໂຮງໝໍໂພນທອງນ້ອຍ. ອັນໂຕປ້ຳນ້ຳມັນຢູ່ໃສ? ຢູ່ນີ້ບໍ່? ນາຂະຫຍາງ ໂຕນີ້ບໍ່ມີ ເມືອງໂພນສັກ ບໍ່ແມ່ນ ເອີ ຢູ່ນັ້ນ ທ້າວສິງ ມາ ເອົາຂຶ້ນມາ ເອົາມາທາງຄຸເລີຍ. ເອີຍ ເຮົາເບິ່ງປ້ຳນ້ຳມັນໂພນທອງໂຕນີ້. ໂອເຄ ພີ່ນ້ອງ ບ່າວບຸນນຳໄປສົ່ງເພິ່ນໜ້ອຍໜຶ່ງກ່ອນເນາະ. ແມ່ນບໍ່? ຈະເດີນທາງປ້ຳນ້ຳມັນໄດ້ ເພາະວ່າມັນເຈົ້າເມືອງເຮັດປ້ຳນ້ຳມັນໂພນທອງນ້ອຍ ນ້ຳມັນໂພນທອງເນາະ. ເອົາເບຍ ເອົາລະ ເອົາກິນເບຍຫວາ ກິນກາເຟຫວາ. ເອີ ເບຍນັ້ນເລີຍ ອັນນັ້ນວ່າຢູ່ນັ້ນ ນັ້ນນະ ເອົາຄົນລະເຄິ່ງຊະເນາະ ອັນນີ້ເຄິ່ງໜຶ່ງ ເຄິ່ງໜຶ່ງເນາະ. ມັນເອົາ ມັນມີຢູ່ 50 ລັງ ເອີ ນີ້ 25 ເອີ ຄື 25 ມັນລູກກະຂາຍເບຍນີ້ ລະຄົນ. ເອົ້າ ໂຕໃໝ່ນີ້ໄປຖາມຢູ່ອັນນະ ໂກດັງສົ່ງລະມັນ ລາຄາສົ່ງລະມັນ 224 ພັນ ເຂົາສົ່ງມາ ເອົາມາຂາຍທີ່ ລາວເວົ້າວ່າຄັນຊິຂາຍອັນນະ 30 ເພິ່ນວ່າໄດ້ແຕ່ 6 ພັນ ລາວວ່າຈະຂາຍ 40 ລາວໄດ້ແກ້ວລະພັນ ຂາຍ 40 ນະ ລັງໜຶ່ງ 240,000. ເອີ ປະມານນັ້ນ ໄດ້ຕ້ອງ 12 ແກ້ວເນາະ ກໍໄດ້ເງິນແກ້ວໜຶ່ງ ແກ້ວ 1,000 ກີບ. ເອີ ນັ້ນ ມາກິນເລີຍ. ເອົາເດີລຸງເດີ ຈາກນັ້ນໄປຊັ້ນນັ້ນ ລາວຊິມາຫາເດີ. ໂດຍ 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 ດຽວຍັງຕູ້ໜຶ່ງ. ທ່ານຜູ້ຊົມເນາະ ຕອນນີ້ເຮົາກໍມາຮອດທີ່ເຮົາຈະຊື້ເຂົ້າເນາະ ພີ່ນ້ອງເນາະ. ເມື່ອກີ້ເຮົາຊື້ມາເທື່ອໜຶ່ງແລ້ວມັນແຂງ ພີ່ນ້ອງເນາະ. ມີຄົນຢຽບນະ ນ້ອງທາງອອກ ມັນເຫຼືອມາທາງ. ອັນນີ້ເຂົ້າບໍ່? ອັນຫອມ ອັນອ່ອນຢູ່ບໍ່? ໂອ້ ຈະໄປຮັບແຂກກໍຢູ່ໃສ? ໄປເລືອກເບິ່ງເດີ ເບິ່ງເລືອກນຳກັນ. ຈັກຊອກ ມື້ນີ້ ເຈົ້າເປົາໜຶ່ງເປົາເທົ່າໃດ? 750,000 750,000 ເນາະ. ອ່ອນລະວ່າເຂົາອັນອ່ອນ ມີສາມຊອງ. ເອີ ເຈົ້າເປົາໜຶ່ງກ່ອນ. ເອົາໂຕມັນ ອ່ອນ ຫົວຈຸນ້ອງກໍມາກິນມັນອ່ອນ. ເພາະເຂົາຮັບແຂກເດ້ ແລ້ວເບຍນັ້ນລັງເທົ່າໃດເກາະ? ໄດ້ 230,000 ກີບ ເຂົາສົ່ງ 220,000 ປາຍແລ້ວ. ມັນຂຶ້ນ. ໂອ້ ຈະໄດ້ເອົາຮອດ 50 ລັງເດ້. ໂດຍ ໃສ່ລັງລະໂຕະເລີຍ ມັນແລ້ວເລີຍ. ເຮັດຕົວນີ້ຄິວ ເອົາຕົວໃດ? ແມ່ນບໍ່? ມັນຄິວນີ້ມັນແມວມາຢູ່ນີ້ນະ ບໍ່ແມ່ນອື່ນລະ ເຂົານີ້ບໍ່ຄິວລະ. ເອົາເນາະ ມັນກິນໜ້ອຍໜຶ່ງເນາະ. ແຕ່ເມັດໃຫຍ່ດີກວ່າ. ອ່ອນ ອ່ອນຄືກັນ. ອັນນີ້ນີ້ຫອມແທ້. ໂອ້ ໄດ້ກຳໄລກວ່າເດ້. ອ່ອນຢູ່ ແຕ່ເຮົາບໍ່ປານໃດ. ອັນນີ້ກະ ອ່ອນ ເບິ່ງ ເຂົາເມັດໃຫຍ່ ເມັດໃຫຍ່ມົນ ໂຕມົນ ໂຕນີ້ເມັດມົນ. ເບິ່ງດີໆກ່ອນພີ່ນ້ອງ. ໂອ້ ໂຕນີ້ນີ້ເດີ. ເນາະ ໂຕເມັດໃຫຍ່ນີ້ຄືຊິອ່ອນກວ່າເນາະ. ນີ້ອ່ອນໆ ແຫຼະ ຈຸນ້ອງມານີ້ ມັນເປັນເມັດໃຫຍ່ ມັນ ໂອ້ ນ້ອງມາກິນ ອ່ອນດີ. ມາຫຼາຍກໍບໍ່ໄດ້ ມາຫຼາຍມັນ ເ ຕ່ລະເທື່ອບໍ່ເຄີຍເລືອກ ຄັ້ງນີ້ມັນເປັນເຂົ້າຮັບແຂກນະ ຂອງມັນ. ເນາະ ແຕ່ວ່າ ຕົວນີ້ງາມ ແຕ່ວ່າຕົວນີ້ຫອມເດ້. ເອົາຕົວຫອມທີ່ເອົາ ມັນອ່ອນຢູ່ດອກ. ເອົາເຂົ້າຫອມນີ້ແຫຼະ. ຕົວນີ້ຫອມ. ໂດຍ. ແລ້ວກໍ ໜ້າຈະອ່ອນຢູ່ ອ່ອນຫັ້ນແຫຼະ ເນາະ. ອ່ະ ອັນນີ້ຫອມເດ້. ເພິ່ນສົ່ງເງິນມາ 50 ຫຼຽນ ກໍຖືກຢູ່ລ້ານກັບ 100,000 ປາຍ. ອັນນີ້ 700,000 ປາຍໜຶ່ງ ສ່ວນທີ່ເຫຼືອເອົາປາດຸກບັດນີ້. ມີບໍ່ປາດຸກນະ? ມີ ເອົາເທົ່າໃດ? ເອົາເບິ່ງອັນ ເອົາຈັກ 300,000 ເດີ ໄດ້ 300,000. ຄັນເຮົາແບກໄປປ່ານີ້ຊິໄຫວບໍ່ອ້າຍ? ໂອ້ ບໍ່ໄດ້ລະ ບໍ່ຄືແຕ່ກີ້ລະ. ເງິນຢູ່ບ້ານນີ້ພໍຊື້ໄດ້ ຂຶ້ນພູນະບໍ່ໄດ້ລະ. ເອີ ໃສ່ໃນເລີຍ. ແຕ່ກີ້ນີ້ແບກໄດ້ເນາະ ດຽວນີ້ຍອມເລີຍ ບິນເລີຍ. ຂອບອົກຂອບໃຈເດີ ທາງແມ່ບຸນຫຼຽນເນາະ ບຸນນຳເນາະ ທີ່ວ່າສົ່ງເງິນມາຖືກຍາມແທ້ວ່າພີ່ນ້ອງເອີຍ. ດີໃຈ ກໍເຮົາກໍຈະໄດ້ເຂົ້າໄປ ຍັງ ເຂົ້າກິນເຮົາຍັງເຫຼືອຢູ່ສາວຕິກເນາະ ເປົາໜຶ່ງ ການນັ້ນກໍບໍ່ເຫຼືອແລ້ວເນາະ ແຕ່ວ່າດີໃຈທີ່ວ່າໄດ້ມາຊຸດນີ້ເນາະ. ໄປ ຊອກນົມໄປ ບໍ່ມີເດີ ມີບໍ່? ໂດຍ. ເບິ່ງອັນນີ້ແມ່ນ ຕົວໃດລູກຈິດ ລອງເອົາຕົວນີ້ໄປໃຫ້ລູກ ອັນ ເບິ່ງອັນແຮັກໜຶ່ງເບິ່ງກ່ອນບໍ່ອ້າຍ? ລົດຈືດນີ້. ຕົວໃດລົດຈືດນະ? ຕົວນີ້ບໍ່? ເອົາຕົວນີ້ກ່ອນ ເພາະວ່າປົກກະຕິເພິ່ນກິນໄຮຄິວເນາະ ເຮົາກໍບໍ່ມີໄຮຄິວຢູ່ນີ້ເນາະ. ອັນນີ້ໃຫ້ຂ້ອຍເອົາໃຫ້ກິນ ຕອນນັ້ນໃຫ້ບໍ່ກິນ. ແລ້ວລອງເອົາໄປໃຫ້ອີກຕື່ມ ລອງເບິ່ງເບິ່ງ. ອັນນີ້ລົດບ້ານແມ່ນບໍ່? ບໍ່ຮູ້. ໂອ້ ໄຮຄິວນີ້ ໄປຊອກຢູ່ພຸ້ນເອົາ ບາງເທື່ອມີພຸ້ນເນາະ. ໂດຍ. ໄປ. ອັນປ້າ ໂລ 50 ແມ່ນບໍ່? 50 300,000 700,000 750,000 ມາບວກໃຫ້ ໂອ້ຍເນາະ ມາບວກໃຫ້ 1,050,000 ເນາະ. ໂອ້ ຍັງເຫຼືອ 50,000 ພໍດີແລ້ວເນາະ ພີ່ນ້ອງເນາະ. ອ່ະ ພີ່ນ້ອງເອີຍເນາະ ແລ້ວກໍ ໂອ້ ຍັງນ້ຳຫອມເດ້ ມີນ້ຳຫອມອັນວິນ ນີ້ແຫຼະ ມີບໍ່? ເອົາສີຫຍັງ? ເອົາສີໃດ? ສີ ເບິ່ງນ້ອງນົກ ສີໃດ? ເອົາສີແດງມີບໍ່? ສີແດງໝົດ ເຂົາເອົາ ອັນນີ້ຂອງຜູ້ຊາຍ ຂອງຜູ້ຍິງນີ້? ຂອງຜູ້ຊາຍໝົດນີ້ ຂອງຜູ້ຊາຍໝົດ. ສີແດງກັບ ຕົວນີ້ກັບຕົວນີ້ ອັນໃດຫອມກວ່າກັນ? ຕົວນີ້ ສີດຳກັບປານນີ້ ກໍຫອມ ແຕ່ຫອມຄົນລະໝົດ. ສີອັນໄອເຕັມທອມ ອັນ ອັນນີ້ນະນີ້ ເອີ ຕົວນີ້ກໍແມ່ນນ້ຳຫອມ ແມ່ນ ຕົວນັ້ນເປັນອັນຂອງ ຊິໂອນເປັນສອງບ່ວງພີ່ນ້ອງເນາະ. ອັນບ່ວງທີໜຶ່ງເປັນຂອງທາງແມ່ບຸນຫຼຽນເຮົາເນາະ ເພິ່ນສົ່ງມາຖືກຢູ່ 1,050,000 ເດີ ເພິ່ນຄິດເດີ. ແມ່ນບໍ່? 750,000 ບວກ 300,000 780,000. 1,050,000. ເອີ ອ້າຍບວກແລ້ວຕິ? ບວກ 300,000 ແມ່ນແຫຼະ 1,050,000. ມັນ ອັນນີ້ເປັນຂອງອັນໄທເຮົາອັນນີ້ນະ. ອ່ະ ຈັ່ງຊັ້ນແຫຼະພີ່ນ້ອງເນາະ ຂອບຄຸນ ຂອບຄຸນເດີທາງແມ່ເນາະ. ປາດຸກເອົາຂຶ້ນແລ້ວເນາະ? ໂດຍ ເອົາຂຶ້ນແລ້ວ. ຈັກໂລເກາະ? 6 ໂລກັບ 1 ຂີດ. ອໍ 6 ໂລ 1 ຂີດ ຫ້າ ຫົກ 30 ໂອເຄ ແມ່ນລະ. ຊື້ປາດຸກໄວ້ໃຫ້ເຂົາເຈົ້າພີ່ນ້ອງ ເພາະຊ່ວງນີ້ກະບໍ່ມີອາຫານການກິນເດ້. ອຶດ. ໂອ້ ອີແມ່ເປ້ຫຍັງແມ່? ບຸໂມ ໝາກນາວ. ເອີ ຈັດຕະຄື ເອີ ໂດຍ ໂດຍ. ຈັ່ງຊັ້ນນະພີ່ນ້ອງເນາະ. ພີ່ນ້ອງ ມາຮອດນີ້ເຮົາກໍຈະໄດ້ເອົາບັດເຊີນບັດນີ້ເນາະ ໂຮງໝໍບ້ານໂພນທອງ ພ້ອມດ້ວຍຄະນະເນາະ ຖືວ່າເອົາແຕ່ບັນດາໃຫຍ່ໆ ພີ່ນ້ອງເອີຍ. ແທ້ຈິງອັນນີ້ນີ້ ບ່າວບຸນນຳລືມ ມັນຊັບຊ້ອນນີ້ ແຕ່ແທ້ຈິງເຮົາຈັດໃຫ້ບ້ານ ພີ່ນ້ອງເນາະ ບ້ານໄປໂລະຢາຍ ແຕ່ວ່າອັນນີ້ມັນ ບ່າວບຸນນຳບໍ່ເຫັນເນາະ ກໍຈະເປັນເຮົາໄດ້ໄປຢາຍ ແລ້ວກໍທາງເມືອງເນາະ ກໍມອບໃຫ້ທາງເມືອງເພິ່ນຂຶ້ນໄປຢາຍ ແລ້ວສ່ວນທາງບ່າວບຸນນຳນະ ກໍຊິຢາຍລົງໄປທາງເຕີພຸ້ນແຫຼະ ພີ່ນ້ອງເອີຍ ໄປປຸ້ນ ໄປປຸ້ນແຫຼະ ພີ່ນ້ອງເອີຍເນາະ ແບບອັນພໍ່ຄິງວ່ານະ ໄປທາງ ໄປບ້ານເຕີ ໄປບ້ານເຕີ ໄປປຸ້ນລູກຊ້າງລາຍ. ໄປພີ່ນ້ອງເອີຍເນາະ ແລ້ວກໍໄປພົບບຸນມີພີ່ນ້ອງ ຄິດຮອດບຸນມີພີ່ນ້ອງເອີຍເນາະ. ພີ່ນ້ອງ ຮອດຕອນນີ້ເຮົາຈະເຊີໄພໄອ້ບຸນມີເນາະ ເພາະວ່າທຸກຄັ້ງທີ່ເຮົາຢູ່ບ້ານອັນພໍ່ຕົງເລື່ອງເນາະ ເຮົາໂທຫາປືດກອງນີ້ ລາວແລ່ນອອກມານີ້ເດ້ພີ່ນ້ອງເອີຍ. ຕອນນີ້ໃຫ້ສາວນົກໂທເນາະ ໂທປືດກອງເລີຍເດ້ ເຮົາລີ້ນີ້ກ່ອນ ຢ້ານເຂົາເຫັນ ເຂົາຊິຮູ້ແຫຼະ. ເຂົາເຫັນແລ້ວຕິ? ເອະ ມືນຕາມົງໆ. ບຸນມີເອີຍ ບຸນມີ ລູກ ໄປເດີ ເອີ ໄປດີ. ໂອ້ ໄປດີ ແມ່ເຮັດລູກ ແມ່ ແມ່ໄຫວ ແມ່ ແມ່ໄຫວ. ຢູ່ໃນຄອກ ຫຼຽວມາເບິ່ງປະຕູບານໜຶ່ງເລີຍ ນະ ພຸ້ນນະ ພຸ້ນນະ ຢ່າຊິບອກອີ່ແມ່ເທື່ອດຽວວ່າເຮົາມາເດີ. ຮາ ຄົວລ້ຽມມາແລ້ວ. ເອີ ນີ້ນະ ເບິ່ງນີ້ນະ ບຸນມີກໍເບິ່ງນີ້ນະ ລຸກຂຶ້ນລະ. ໂອ້ຍ ຄິດຮອດຈັງເລີຍ. ຊິວ່າເອົາສຸດຈອກມາ ລອກມາເດີ ສຸລິລີລາໄລ່ ຊິວ່າລະ. ມັນຊິສົນນຳໂທລະສັບ ມັນເຫັນລົດແລ້ວ. ໄປດີ ໄປດີ. ເອີ ບໍ່ມີລົດຊິງມາດອກເນາະ. ເອີຍ ເນະ. ມາເລັວ ມາເລັວ ເອີຍ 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 ປະ ເອີຍ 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 ເອີຍ. ອ້າວ ຢາກຂຶ້ນ. ເອີ ໃສ່ກະດຸມເສື້ອໃຫ້ລູກອີກ. ເອົາຫອມແກ້ມພໍ່ເດີ ເອົາຫອມແກ້ມພໍ່ເດີ. ເບິ່ງນີ້ແຫຼະ. ຫອມແກ້ມເດ້ ຫອມແກ້ມ ຫອມແກ້ມ ຫອມແກ້ມ. ແມ່ ສົມອົກນີ້ເປີດໂທລະສັບນະແມ່ ປິດເດ້. ເຮີ້ຍ ເອີ ເຮີ້ຍ ໂຕໆແລ້ວ ໂຕໆແລ້ວ. ເອີຍ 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 ຫາໃຜວະ? ແມ່ໆບໍ່? ຫາແມ່ບໍ່? ແມ່ໆບໍ່? ແມ່ໆ ຫຼືຢູ່ນຳ ຢູ່ນຳພໍ່? ແຕ່ງງານກັນໄດ້ ອີ່ພໍ່ເມືອຢູ່ນຳເດ້ ໄປຍັງຄາວຽກ. ອຸ້ຍ ໂມງ ແປງກະດຸມເສື້ອໃຫ້ລູກເດ້ ຍັງໄດ້ໂມງນີ້. ໂອ້ຍ ໄປ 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 ບຸນມີເອີຍ ຈະເອ ຮອດຫາ ເອົ້າ ມຶງໂມງ ອຸ້ຍ ຈັກໂມງລູກ? ຈັກໂມງລະ? ນະ ຈັກໂມງ ຈັກໂມງ? ໃສ່ກັບແກຢູ່ໃສ? ກັບແກຢູ່ຫັ້ນ. ໂອ້ ແທ້ໂຕບັກໃຫຍ່ໆກວ່າເກົ່າອີກບັດນີ້. ປາດ ກັບແກ ໃຫຍ່ກວ່າເກົ່າບັດນີ້. ເປັນ ບິນມາຢູ່ທາງນີ້ກໍມີໂຕໜຶ່ງລະເດ້ ນີ້ນະ. ເປັນ ໂອ້ຍ ເປັນເບຍແລ້ວບັດນີ້ ກັບແກເປັນເບຍແລ້ວ ກັບແກເບຍເນາະ ແອນເນາະ. ໂອ້ຍ ໃສ່ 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 ໃສ່ກັບແກນະ ໃສ່ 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 ໃສ່ກັບແກນະ ໃສ່ ເອີ ຫັ້ນໜຶ່ງ ຫັ້ນຕິ ຫັ້ນ ເອີ ເອີ ຄ່ອຍໆ ຄ່ອຍໆ ໂອ້ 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 ຄ່ອຍໆເດີ ຄ່ອຍໆເດີ ໂອ້ ໂອ້ ຄ່ອຍໆ ຄ່ອຍໆ ໂອ້ ລົງໝົດນີ້ ເອີ ເກັ່ງແລ້ວ ເອີ ໂອ້ ໂອ້ ລູກ ລູກ ມາ ມາ ເອະ ເອະ ມາ ມາແມ່ມາ ເອີ ແມ່ເອົາມ້ຽນ ເຮີ້ຍ ເຮີ້ຍ ມາ ເຮີ້ຍ ເຮີ້ຍ ມາກົດໄດ້ປະນີ້ ມາ ແມ່ ແມ່ ມາ ແມ່ ແມ່ ອຸ້ຍ ໄປຫາແມ່ໄປ ແມ່ ແມ່ ໄປຫາແມ່ ມາແມ່ ແມ່ ໂອ້ ແມ່ ແມ່ໄປ ເອີຍ ເອົາຫອມແກ້ມໄດ້ນະ ຫອມແກ້ມ ບໍ່ຢາກຢູ່ປານໃດ ບໍ່ຢາກຢູ່ປານໃດ ມັນຈະວ່າມຶນເລີຍ ຢາກຢູ່ນຳພໍ່ພຸ້ນ ໂອ້ຍ ອ້າວ ໄປວັບຊ້ຳ ໂອ້ຍ ມາ ເຮີ້ຍ ເອັນ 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 ມາ ເຮີ້ຍ ເອັນ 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 ໄປຂີ່ລົດ ໄປ ໄປ ມັນ ໄປຂີ່ລົດ ມັນຈະ ໂອ້ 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 ມັນຈະວ່າຂີ່ລົດຊະນະ ລົດກູຢູ່ນີ້ ວ່າແຫຼະ ປະໂທ ໄດ້ຂີ່ລົດ ຂີ່ຄົນດຽວເລີຍ ເຮີ້ຍ ເວີຍ ເວີຍ ມາ ມານີ້ ມາ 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 ໄປສະເກີບໄປທ່ຽວ ໄປ ໄປເກີບທ່ຽວ ເກີບທ່ຽວ ຈໍ ຈໍ ເອົາ ຈໍ ຈໍ ເອົາເກີບຄູ່ນັ້ນມາກັບອັນນີ້ ເປັນສຽງໃຫຍ່ຂະໜາດ ພີ່ນ້ອງເອີຍ ເອົາ ຈໍ ຈໍ ວ່ານະ ເນາະ ໂອ້ ເວົ້າຮືບັກດີເດ້ ຢ້ານແລ່ນປະ ມາໃສ່ເກີບກ່ອນມາ ມາໃສ່ເກີບ ໃສ່ເກີບ ໄປທ່ຽວລະໃສ່ເກີບມາ ລົງມາ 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 ມາໃສ່ເກີບ ປາກ ເລີ່ມປາກແລ້ວເດ້ ພີ່ນ້ອງເອີຍເນາະ ຢືນຂຶ້ນ ແມ່ອີໃສ່ຫະ ຢືນຂຶ້ນ ເອົາ ຈັບແມ່ໄວ້ ມາຍົກຂຶ້ນ ນັ້ນແຫຼະພີ່ນ້ອງເນາະ ພາລະກິດຂອງເຮົາຍັງບໍ່ໄດ້ຈົບເທື່ອເນາະ ເຮົາຈະໄດ້ເດີນທາງໄປສົ່ງບົດເຊີນຕໍ່ເນາະພີ່ນ້ອງເນາະ ພີ່ນ້ອງເອີຍ ປາດໂທ້ ພີ່ນ້ອງ ຜູ້ສາວນຳມາຫາບ່າວບຸນນຳວ່າ ເຈົ້າປະເມຍເຈົ້າຊະວ່າຊັ້ນ ມາເອົາຂ້ອຍຊະວ່າຊັ້ນ ໂອ້ ມັກອ້າຍບຸນນຳ ໂອ້ ເພິ່ນຖາມວ່າ ຖ້າເຈົ້າບໍ່ເອົາຂ້ອຍແລ້ວ ຂ້ອຍຊິໄປເອົາຜົວຈີນປະເດີ ເພິ່ນວ່າແທ້ ໂອ້ ໄປເອົາເລີຍເດີ ໄປເອົາຜົວຈີນເລີຍເດີ ຈະບໍ່ເອົາເງິນມັກຜົວຈີນ ຄັນບໍ່ເອົາເງິນຫັ້ນ ຈະໄປມັກຜົວຈີນ ຄັນເຈົ້າບໍ່ເອົາເງິນ ຄັນເຂົາບໍ່ເອົາເພິ່ນມັກຜົວຈີນ ໂອ້ ຕົ້ນຊາດເດ້ພີ່ນ້ອງເອີຍ ບໍ່ປະ ອັນນີ້ນະ ເອີ ນົກບໍ່ປະ ປະແລ້ວ ບໍ່ ບໍ່ປະ ແຕ່ງດອງແລ້ວເມຍ ຈູບແກ້ມເພິ່ນແລ້ວ ຄັນຊັ້ນກໍຊິແຕ່ງດອງ ເຈົ້າໄປລັກຈູບແກ້ມເດີ ຊອກບ່ອນນີ້ບໍ່ເວົ້າຫັ້ນເດີ ຢ່າ ອ້າຍບໍ່ປະ ອ້າຍມີລູກມີເມຍແລ້ວ ນ້ອງໄປຊອກຜູ້ໃໝ່ເດີ. ເອົ້າ ມື້ນັ້ນໂທມາປັບເລີຍພີ່ນ້ອງ ໂທມາວ່າ ບໍ່ຮູ້ວ່າແມ່ນເພິ່ນເອົາໂທລະສັບຜູ້ໃດໂທມາ ບໍ່ຮູ້ເລີຍ ເປີດກ່ອງແລ້ວແມ່ນນາງແອນແຊນດີ້ ເອົ້າ ເຈົ້າປະເມຍແລ້ວເນາະຊັ້ນ ປະຫຍັງ ປະແລ້ວມາເອົາເຮືອນຊະ ພຸ້ນນະ ປາ ອາໂລ ຈື່ຂ້ອຍໄດ້ບໍ່ ວ່ານະ ບັດເປີດກ່ອງເບິ່ງວ່າປະເມຍເຈົ້າຊະ ບໍ່ເຮັດບໍ່ດີເດີ ໄປຊອກລົມຜູ້ບໍ່ມີຜົວບໍ່ມີເມຍເດີ ແມ່ນບໍ່? ຢູ່ບ້ານນີ້ມັກຜູ້ໃດ? ມັກແຕ່ອ້າຍບຸນນຳ ໂອ້ ອ້າຍເດດບໍ່ມັກ? ອ້າຍເດດມັກບໍ່? ແລ້ວອ້າຍພູມັກບໍ່? ບໍ່ມັກ. ອ້າຍວຽງເດມັກບໍ່? ອ້າຍນຳມັກແນ່ ໂອ້ ເສັດພີ່ນ້ອງເອີຍ ຈະໄດ້ເມຍນ້ອຍບາດນີ້ແຫຼະ. ເອົາບໍ່ບຸນມີ ໄປເດີ ເດີນທາງເດີ ໄປຊອກຫາຜູ້ໃໝ່ເດີ ເອົາໄປວຽກກ່ອນ ຄົນງາມຂີ່ລົດກ່ອນເດີ ບໍ່ຖ້າມັກອ້າຍນຳເດີ ອ້າຍນຳບໍ່ມັກນ້ອງເດີ. ເບິ່ງໂຕເດີ ແມ່ນຫຍັງ? ເບິ່ງຊົງ ເບິ່ງເຮັດຫຍັງ? ເບິ່ງຫາງຫີເດ້ ເນາະ ກໍຊິເປັນຫຍັງ? ເຈົ້າບໍ່ເຫັນໝາກຫີດ ໂອ້ຍ ມັນຊອງ ອ່ານກິນຂາອ່ອນ ເດີ ໄປຊອກຜູ້ໃໝ່ເດີ ອ້າຍນຳມີລູກມີເມຍແລ້ວ ບໍ່ຖ້ານຳຫາອ້າຍເດີ ຊາດໜ້າຄ່ອຍວ່າກັນ ຊາດນີ້ອ້າຍມີຄອບຄົວແລ້ວ ເພິ່ນວ່າ ອັນ ເອີຍນົກຂີ້ໄລ່ ເອີຍນົກບໍ່ອາບນ້ຳ ບໍ່ຕ້ອງເອົາ ເພິ່ນອາບນ້ຳ ພີ່ນ້ອງກໍເລີຍສັ່ງເວົ້າຊະວ່າເປັນຄົນບໍ່ເຕັມ ພີ່ນ້ອງເອີຍເນາະ ນະ ກໍບໍ່ວ່າ ພີ່ນ້ອງເອີຍ ຕຳນ້ຳຕຳເນື້ອໄປ ເອົາ ໝົດບ້ານນີ້ ໝົດບ້ານນີ້ເພິ່ນບໍ່ມັກຜູ້ໃດເດ້ພີ່ນ້ອງ ມັກແຕ່ບ່າວບຸນນຳພີ່ນ້ອງ ເຫັນລົດມານີ້ກ່ຽວແລ່ນມາເດ້ພຸ້ນ ເຮືອນເພິ່ນຢູ່ເທິງພຸ້ນ ເດີ ອ້າຍເມືອກ່ອນເດີ. ເອີ ບາຍບາຍເດີວ່າ. ພີ່ນ້ອງເອີຍ ຂະໜາດວ່າເປັນຫຍັງ ອັນເຫັນຄລິບຊື່ໆນະພີ່ນ້ອງ ກໍຍັງບໍ່ແມ່ນເຟສຂອງລາວເດ້ ເປັນເຟສຂອງຜູ້ອື່ນ ລາວກໍຍັງຢືມໂທຫາ ວ່າມັນກໍບໍ່ຮູ້ເນາະ ມັນຮູບຜູ້ອື່ນເນາະ. ດຽວຫາເປີດກ້ອງໃຫ້ມັນ ປາໂທ້ ອູ້ ໄດ້ຂີ່ລົດແລ້ວ. ມື້ແລງກໍຊິໄດ້ອັນນັ້ນນະແມ່ໃຫຍ່ຕື່ມເນາະ. ພີ່ນ້ອງເອີຍ ເດີນທາງຕໍ່ໄປເນາະ. ປາໂທ້ ແມ່ເຖົ້າ ແມ່ເຖົ້າອຸກໃຈຂະໜາດ ຊິໄດ້ອັນເປັນແມ່ດອງເມຍນ້ອຍອີກຕື່ມຜູ້ໜຶ່ງແລ້ວນີ້ ພຸ້ນນະ. ເພິ່ນຊິຄິດຫຍັງນະຢູ່ໃນນັ້ນເນາະ. ເບິ່ງຕັ້ງນັ່ງກໍຊິຄິດຊະໃດເນາະ. ຈັ່ງຊັ້ນພີ່ນ້ອງເດີນທາງຕໍ່ໄປເນາະ. ເລີ່ມພາລະກິດທີໜຶ່ງຢູ່ທີ່ບ້ານນາກອງ. ມີຈັກບັດ ບ້ານນາກອງນີ້? ນາກອງນີ້ ຢຸດ ເຮີຢຸດ ຢຸດ ລົດຊິງມາ. ເຮີຢຸດ ຢຸດ ລົດຊິງມາ. ໂອ້ ເຮີຢຸດ ບໍ່ໄດ້ຂີ່ລົດດົນແລ້ວພີ່ນ້ອງເອີຍ. ແປດບັດ ແປດບັດນະ. ບຣຶ້ມ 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 ບຣຶ້ມເນາະ. ອັນນີ້ຄົງຈະຮູ້ດີເນາະພີ່ນ້ອງເນາະ. ອັນນີ້ກໍຄືບ້ານ ອັນໃນບ້ານນາກອງພີ່ນ້ອງເອີຍເນາະ ເປັນແມ່ຂອງບ່າວໂຕ້. ເພາະວ່າເມືອງເປັນຜູ້ຈັດການນີ້ພີ່ນ້ອງ ກໍຈະໄດ້ຈັດເອົາແຕ່ບັນດາໃນບ້ານ ກໍຈະເອົາມີແຕ່ບັດດຽວ ບ້ານໜຶ່ງຈະມີບັດດຽວນະພີ່ນ້ອງເນາະ. ທ່ານນາງອຳມາລາ ອັນນີ້ບໍ່ແມ່ນ ນາງວິລະສັກ ບ້ານນາກໍ ນາງອຸມ ນາງນ້ອຍ. ສອງບັດນີ້ເອົາໄວ້ນອກ. ນາຍບ້ານບ້ານນາກອງ ພ້ອມດ້ວຍຄະນະ. ໂອເຄ ໄປພີ່ນ້ອງເນາະ ຈັ່ງຊັ້ນແຫຼະ. ໂອ້ ນ້ອງແອນຍັງນຳມາພີ້. ປ້າ ພີ່ນ້ອງເອີຍ ນຳມາພີ້ເດ້. ພຸ້ນເນາະ ບາຍບາຍອີກ. ປ້າ ບາຍບາຍ ບາຍບາຍ. ພີ່ນ້ອງເອີຍເນາະ ໄປ ຄວາມຮັກເກີດຂຶ້ນໄດ້ທຸກເມື່ອ ຖ້າໃຈມັນຕົງກັນໄດ໋ ແຕ່ນີ້ຕົງກັນຄັ້ງດຽວ. ພີ່ນ້ອງ ເລີ່ມຍ້າຍປູ້ນຕໍ່ໄປເນາະ. ມາເບິ່ງມາແຍງເດີ ທ່ານນາຍບ້ານ ຜົນສຳເລັດຂອງບ່າວບຸນນຳເນາະ. ໂອ້ ລົ້ມອີກແລ້ວພີ່ນ້ອງເອີຍ ລົ້ມເລີຍ ລົ້ມໄດ້ຫວາ. ນີ້ເດ້ ເຊົ້າຫວາ ນີ້ລູກ ນີ້ ເຮົາມານີ້ເດ້ ເຊົ້ານີ້ ມາແລ້ວ. ຊື່ຫຍັງຫວານ້ອງ? ປ້າ ມັນ ທັນຍາແມ່ນຜູ້ໃດ? ພໍ່ຝົນ. ອໍ ເບິ່ງ ເບິ່ງ ໄອ້ລົງບໍ່ ຫຼືວ່າຢູ່ລົດ ເບິ່ງ ກະທາງໂຄ້ງໃຫ້ພີ່ນ້ອງເອີຍເນາະ. ພຸ້ນ ຂະໜາດອ້າຍໄປຫັ້ນ ອັນກ່ອນຂ້ອຍກໍໄດ້ ແລ້ວຂ້ອຍເອົາລູກນຳ. ບໍ່ໄດ້ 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 ເບິ່ງເຮັດຈັ່ງໃດຫວາ ເພາະວ່າມີບັດຢູ່ຫັ້ນອີກຕື່ມເດ້. ອໍ ໂອເຄ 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 ໂດຍ ໂດຍ ເອົາ ບຸນແຕງນີ້ເດ້ ຄັນອ້າຍລົງໄປກ່ອນຂ້ອຍນະ. ບຸນແຕງຢູ່ໃສ? ອັນນີ້ເຮືອນຫຼັງນີ້ມີອັນຫົວສີຢູ່ນີ້. ອໍ ເຂົາເຈົ້າຈະເອົາແຕ່ບັນດານັກທຸລະກິດເນາະ ທາງວ່າເມືອງເປັນຜູ້ຈັດການ ພີ່ນ້ອງເອີຍເນາະ. ເຮົາເຈົ້າ ເບິ່ງ ອ້າຍອຸ້ມກໍໄດ້ບໍ່? ໂອ້ ເນາະ ເນາະ ເອົາໄປເລີຍກໍໄດ້. ພີ່ນ້ອງເອີຍເນາະ ປາກເປັນຂະໜາດ ພີ່ນ້ອງເອີຍ ເລີ່ມປາກເປັນເນາະ. ໂອ້ ຍໍມາເຮົາ ໂຊເບລູກມາເຮົາແທ້ວ່າ. ແລ້ວໆເນາະ ຫຼັງຈາກທີ່ວ່າຜ່ານບ້ານນາກອງ ເຮົາກໍມາຕໍ່ບ້ານໂພນສັກກັນ ພີ່ນ້ອງເນາະ. ມື້ອື່ນ ຖືວ່າໝົດກັບນີ້ກ່ອນ ພີ່ນ້ອງ ບ້ານນີ້ເນາະ ມື້ນີ້ ມື້ອື່ນຈຶ່ງຈະໄປຕໍ່ຢູ່ທາງເມືອງປາກລາຍເນາະ ຢູ່ທາງກົມກອງເກົ່າຂອງບ່າວບຸນນຳ ພີ່ນ້ອງເອີຍເນາະ. ຫຼັບແລ້ວ ພີ່ນ້ອງ ຈັ່ງຊັ້ນແຫຼະເນາະ. ພີ່ນ້ອງເອີຍເນາະ ແລ້ວເຮົາກໍມາຮອດໝູ່ບ້ານພໍ່ທອງເຫຼືອງແລ້ວ. ໂອ້ ພີ່ນ້ອງເອີຍ ໄປເວົ້າເລື່ອງຍາຍບັດເຊີນແດ່ ກໍຍັງບໍ່ໝົດເນາະ. ມື້ອື່ນໄປຕໍ່ ເວົ້າເລື່ອງເຮັດຮີດເຮັດຄອງແດ່ ເຮັດອັນພາຂວັນເນາະ ໄປຫາຜູ້ເຖົ້າຜູ້ແກ່ ພີ່ນ້ອງເອີຍ. ໂອ້ ບໍ່ແມ່ນເລື່ອງງ່າຍໆ ກວ່າຊິຜ່ານມາແຕ່ລະຕອນໃດເນາະ. ທີມງານເຮົານີ້ ໄອ້ເຟືອງ ມາເອົາອັນ ມາເອົາປາດຸກໄວ້ເດີ້ອ້າຍ ມາເອົາປາດຸກເດີ້. ເຂົານີ້ ມື້ອື່ນເຂົາຈຶ່ງແບກ ພີ່ນ້ອງເອີຍເນາະ ເຂົານີ້. ໂອ້ ບໍ່ໄດ້ຕັກອັນນັ້ນຊ້ຳຕິນ້ອງ? ຕັກແລ້ວ. ອໍ ເຂົ້າແທ້ ເອົາໄວ້ໜ້າກ່ອນ ມື້ອື່ນຈຶ່ງແບກເນາະ. ເອົາແຕ່ປາດຸກໄປແຊ່ໄວ້ເດີ້ ແຊ່ແລ້ວເອົາຝາມັນຍັງປິດໄວ້ເດີ້. ນີ້ ໂອ້ ເບື້ອງນັ້ນເດີ້ ນູນບໍ່ມາເທື່ອຕິ? ບໍ່ ໄກແລ້ວ ເຮົາເບິ່ງມັນຈະໄປເນາະ. ມັນນຳຈົນເຫັນພຸ້ນແຫຼະ. ມື້ອື່ນພຸ້ນແຫຼະຈະມາ ເຮົາເບິ່ງ 6 ໂລ. ຈັກໂລ? ຫົກ 6 ໂລ. ແຊ່ຢູ່. ບໍ່ໄດ້ກິນເຂົ້າເທື່ອ ບໍ່ມີຫຍັງກິນເດ້ເນາະ. ອົດທົນເອົາ. ເຊື່ອແທ້ແມ່ນບໍ່ບັດນີ້? ໄປລ້າງແລ້ວເອົາຫຍັງປົກເດີ້ ຄັນບໍ່ປົກແລ້ວເຕັງໄວ້ ຄັນບໍ່ເຕັງແລ້ວມັນດິດອອກ. ອັນນີ້ນີ້ ບໍ່ໄດ້ຢຽບເຮີເດີ້. ແໜ້ນ. ບໍ່ແໜ້ນເທື່ອ. ບໍ່ຕ້ອງຢຽບໃຫ້. ພຸ້ນ ເອົາເຂົ້າທາງນັ້ນພຸ້ນ ບໍ່ໄດ້ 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 ຢ່າງຂີ້ຮ້າຍມັນຕ້ອງຜ່ານ 24 ຊົ່ວໂມງກ່ອນ. ເປັນເບິ່ງຫັ້ນ. ເຮົາໄຂອອກທາງນັ້ນເອົາ ເຫັນບໍ່ ເພື່ອຮັກສາຄວາມງາມເອົາ. ໂອ້ ເມື່ອຍຄັກ ໄປສົ່ງບັດເຊີນແດ່ ໄປເລົ່າເຖົ້າແກ່ແນວໂຮມ ມາກຽມເຮັດພາຂວັນເທົ່ານີ້. ໂອ້ ເຂົ້ານີ້ເອົາໄວ້ຢູ່ໃນຫັ້ນ ເຂົ້າໂຕນີ້ລະເອົາໄວ້ກຽມໜຶ້ງຕ້ອນຮັບແຂກ. ຊິໜຶ້ງກິນເບິ່ງຈັກບາດກ່ອນວ່າມັນຫອມຫຼືບໍ່ຫອມ ວ່າມັນອ່ອນຫຼືບໍ່ອ່ອນຫັ້ນນີ້. ຊິໄດ້ພາກັນນັ້ນເດ້ ບຸນຫຼອດຕິກນອນລະຕິ? ບຸນຫຼອດ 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 ນອນລະບໍ່? ອີບຸນຫຼອດ ສະໄດ ບັກສົ່ງບໍ່ມາເທື່ອໜຶ່ງ? ບໍ່. ອ້າວ ບໍ່ມາເລີຍ. ພໍ່ ລົດເຂົ້າມາ ເບິ່ງ ຊິໂທຫາພໍ່ບ້ານກ່ອນເດີ ພໍ່ບ້ານນີ້ແມ່ນແນວໃດ ເຮັດວຽກນີ້ ເຮົາມີວຽກໃດກໍນັດກັນແລ້ວ ເຮົາມາສົ່ງມື້ນີ້ກໍຍັງວ່າ ພໍ່ບ້ານກໍພໍພໍ່ບ້ານ ເບິ່ງເອົາເບິ່ງກ້ວຍຕອນເຊົ້າ ບໍ່ນີ້ ອັນນັ້ນ ແມ່ນ ອັນຊິ ອັນພໍດີລະຊິຈ້າງເຂົາມານຳ. ໂອ້ ມື້ນີ້ເຂົາມາຖາມເງິນອັນ 10 ລ້ານຫັ້ນແຫຼະ ບໍ່ສາມາດໃຫ້ໄດ້ເທື່ອ ເພາະວ່າມັນເຮົາງານເນາະ ກໍຂອບເຂົາກ່ອນວ່າເຮັດງານກ່ອນ ເຫຼືອກ່ອນວ່າ ຢ້ານແຕ່ມັນບໍ່ພໍນີ້ແຫຼະ. ໂອ້ ພໍ່ບ້ານນີ້ບໍ່ໄດ້ເລື່ອງເດີ ບໍ່ໄດ້ ແນ່ ເຫັນບໍ່ ໂທມາລະ. ລົມເຮົາໄປນີ້ບໍ່ໄດ້ ເຫັນໃສ່ບໍ່ຮັບນີ້ ບໍ່ເອົານຳເຮົານະ ເວົ້າບໍ່ມັກ. ຈະເປີດຕາມເຈິງກໍໄດ້ ຕົວເອງບໍ່ເວົ້າ ເຂົາກໍເວົ້າ. ໂອ້ ອ້າຍ ນ້ອງລືມບອກ. ຮະ? ນາຍຊ່າງວ່າຢ້ານແນວໃນໂທງໜຶ່ງບໍ່ພໍວ່າຊັ້ນ. ກໍໃຫ້ເຂົາເຈົ້າມື້ນັ້ນເອົາ. ແລ້ວບອກວ່າ ອັນ ນ້ອງໂທໄປຫາອ້າຍລະ ມື້ນີ້ນ້ອງລືມ. ໃຫ້ເຂົາຊື້ຫັ້ນແຫຼະ ເພາະມັນວຽກເຂົາເດ້ ເຮົາກໍຈົນຊື້ສ່ຳນີ້ແລ້ວ. ມັນຍັງແມ່ນເອງໝົດ. ເງິນເຂົາໄດ້ ເຕັມໃຈ. ແມ່ນ ເມື່ອກີ້ຊາຍນະ ກີ້ຊາຍຫັ້ນຂໍ ອ້າຍວ່າບໍ່ໃຫ້ ເຮົາເຮັດນີ້ຈົນເຫຼືອໝົດລະ ອ້າຍຊິເອົາໄປຖົມອັນໜອງກາງໆຫັ້ນ. ສ່ວນສັນລົດຫັ້ນໄປທາງ ມື້ນີ້ຊິຈ້າງຄົນມານັ້ນເດ້ ຊິຈ້າງຄົນມາຊ່ວຍເດີ ຕັດບໍ່ຕ້ອງເດີ. ຕອນເຊົ້າຫັ້ນ ຕອນເຊົ້າອ້າຍຊິແລ່ນອອກໄປເອົາອັນຊາວໜຸ່ມບ້ານມາກາງເຕັນຊ່ວຍ ແລ້ວອ້າຍກໍຊິໄປສົ່ງບັດເຊີນຢູ່ເມືອງປາກລາຍພຸ້ນ ແລ້ວຊິໄປເບິ່ງເລື່ອງຄວາຍຫັ້ນ ແລ້ວກໍຊິໄປສົ່ງ ໂອ້ຍ ຫຼາຍວຽກ. ແກ ເຈົ້າກິນເຂົ້າແລ້ວຫວາ? ບໍ່ ບິບໄປທຸກໂຕ ບິບຕົວດຽວ. ຕັກເອົາ ອັນນີ້ເດີ ມັນອອກໄປ. ດິດໄປສອງໂຕ. ມັນວ່າເຮີເອົາໄວ້ສອງໂຕ ເອົາສອງໝົດ. ເຮົາກໍບໍ່ຄູນ ແກງກິນ. ປູກຄູນ ເຮົາກໍບໍ່ໄດ້ກິນເລີຍ. ໂອ້ ຕົ້ນສານໃຫ້ນ້ອງບົງ. ໂອ້ ຢາກເຂົ້າໄຮ່ແລ້ງແລ້ວ ເດິກແລ້ວນີ້ນະ ມັນແລ້ງແລ້ວນີ້. ໂອ້ຍ ອັນນີ້ກໍບໍ່ຫອມຊາຍເວີຍ. ບາງເຈກຽມຈັດປະສານນ້ອງວຽກ ມື້ອື່ນຈະໄດ້ເອົາສະໜຸ່ມບ້ານມາຊ່ວຍກາງເຕັນພີ່ນ້ອງເອີຍ. ແລ້ວຄ່ອຍວ່າກັນເດີ ຄ່ອຍເດີ ປົກໄວ້ແລ້ວກະ ອັນນັ້ນຂໍກິນກິນ. ນີ້ແຫຼະພີ່ນ້ອງເອີຍ ຍາມບໍ່ມີອັນກິນກໍຈົນແລ້ງຈັ່ງຊີ້ແຫຼະ. ບໍ່ມີອັນກິນແທ້ໆແຫຼະພີ່ນ້ອງ ບັດບໍ່ມີເນາະ. ມື້ອື່ນນີ້ຈຸເມືອງຊິລົງມາຫົກຄົນເດີ ແລ້ວເອົາໄກ່ ເອົາໄກ່ ເບິ່ງ ເຮົາເອົາປາດຸກນີ້ແຫຼະບໍ ຕົ້ມສຸກເຮົາກິນເນາະ. ວ່າບໍ່ມີຫຍັງໃດ ເຮົາກິນອັນນີ້ແຫຼະວ່າຊັ້ນເດີ. ຄັນໄກ່ເຮົາກໍເອົາໄວ້ມັນພັນ ແຜ່ພັນເຮົາ. ໂອ້ ແມ່ນແຫຼະ. ໄກ່ບໍ່ມີແລ້ວ. ມີ ມັນຫາກບໍ່ຫຼາຍ. ບໍ່ທັນໃຫຍ່ ເອົາໄວ້ແຜ່ພັນພີ່ນ້ອງ. ເພິ່ນວ່າໄກ່ຢູ່ລູກເພິ່ນບໍ່ທັນມີຈັກໂຕ. ຍາມນອນເອົາໄປໃສ່ນ້ຳຫອມ ດົມກິນ ລອງ ໂອ້ໂທ້ ນ້ຳຫອມຊື້ມາໃໝ່. ເພິ່ນນັ້ນເຕ້ ເພິ່ນຢ້ານບໍ່ໄດ້ແບບສາວລີວ່າ. ແນວນັ້ນພີ່ນ້ອງເນາະ ຖືວ່າທ້າຍສຸດນີ້ ຂອບບຸນຂອບຄຸນເດີທາງຍ່າແມ່ບຸນລຽນເນາະ ບຸນນຳ ທີ່ວ່າຢູ່ທາງລັດຄາລິຟໍເນຍ ຢູ່ທາງສະຫະລັດອາເມລິກາ ທີ່ສົ່ງເງິນສົ່ງຄຳມາຊື້ເຂົ້າຈຳນວນໜຶ່ງສອບ ແລ້ວກະປາດຸກ 6 ກິໂລ ພີ່ນ້ອງເນາະ. ຂໍໃຫ້ແມ່ຢູ່ດີມີແຮງເດີ. ສ່ວນ 100 ຫຼຽນນັ້ນ ເພິ່ນໃຫ້ບ່າວບຸນນຳບໍລິຫານເນາະ, ບ່າວບຸນນຳກໍຈະບໍລິຫານ ໃສ່ນ້ຳມູກນ້ຳມັນ ແລ່ນວຽກແລ່ນງານຈັ່ງຊີ້ແຫຼະພີ່ນ້ອງ. ຄັນເທິງລົງມາແຕ່ລະມື້ ກໍໄດ້ແມ່ນລ້ຽງເຂົ້າລ້ຽງນ້ຳພີ່ນ້ອງເອີຍ. ໂອ້ໂທ້ ພີ່ນ້ອງ ຫົວຈົນບໍ່ ຄືວ່າມຶນໝົດແລ້ວນະ ດຽວນີ້ໃສ່ແນວຄິດຫຼາຍພີ່ນ້ອງເອີຍເນາະ, ຫຼາຍວຽກຫຼາຍງານໂພດ. ຖືວ່າແນວນັ້ນແຫຼະພີ່ນ້ອງ, ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.